辞書の形 ແປວ່າຮູບແບບວັດຈະນານຸກົມ ຫຼືວ່າໝາຍຄວາມວ່າແມ່ນຄຳກຳມາດເທົ່ານັ້ນເນາະ ທີ່ຢູ່ໃນປຶ້ມວັດຈະນານຸກົມ. ຕົວຢ່າງວ່າ 行く 食べる 飲む ແມ່ນຄຳເຫຼົ່ານີ້ເນາະ. ຕໍ່ໄປ ປ່ຽນຄຳກຳມາດທີ່ຢູ່ໃນປຶ້ມວັດຈະນານຸກົມ ໄປເປັນຄຳກຳມາດທີ່ສຸພາບເນາະ. ຄຳກຳມາດສຸພາບພາສາຍີ່ປຸ່ນເອີ້ນວ່າ 丁寧の形 ເນາະ. ວິທີການປ່ຽນກໍຄື ປ່ຽນ う ແລ້ວເປັນ い ແລ້ວກໍຕື່ມຄຳວ່າ ます ເຂົ້າໄປ. ຕົວຢ່າງວ່າ 行く ແລ້ວກໍ 行き ແລ້ວບວກຄຳ ます 行きます. 飲む ແລ້ວກໍ 飲みます. ວິທີການປ່ຽນ ປ່ຽນແບບນີ້ເນາະ. ແລ້ວຕໍ່ໄປເຮົາຈະປ່ຽນໃຫ້ຫຼາຍຂຶ້ນ. ຕໍ່ໄປເນາະ ເຮົາຈະປ່ຽນຄຳ 動詞ໜຶ່ງເນາະ ຄຳກຳມາດກຸ່ມທີໜຶ່ງເນາະ ປ່ຽນແນວໃດ? ວິທີປ່ຽນກໍຄືປ່ຽນ う ເປັນ い ແລ້ວຕື່ມຄຳວ່າ ます ເຂົ້າໄປເນາະ ຄື 書く ແລ້ວກໍ 書き ບວກ ます ເຂົ້າໄປ 書きます. 読む ແລ້ວກໍ 読みます 読みます. 遊ぶ ແລ້ວກໍ 遊びます. ແລ້ວເຮົາມາຕໍ່ຄຳກຳມາດກຸ່ມທີສອງເນາະ. ກຸ່ມທີສອງນີ້ມັນຈະມີວິທີການປ່ຽນ ກໍຄືປ່ຽນ る ແລ້ວໃຫ້ປ່ຽນເປັນ ます ເລີຍ. ໃນກຸ່ມທີສອງນີ້ມັນຈະບໍ່ຕາຍຕົວເນາະ ເຮົາຕ້ອງຈື່ຢ່າງດຽວເນາະ. ວິທີການປ່ຽນກໍຄື 起きる ແລ້ວເປັນ 起きます. 食べる ແລ້ວ 食べます. 浴びる 浴びます. ວິທີກໍຄືຕັດ る ອອກ ແລ້ວປ່ຽນເປັນ ます ເທົ່ານັ້ນເນາະ. 動詞のグループ三 ເນາະ ຄືກຸ່ມຄຳກຳມາດທີສາມ ກໍມີແຕ່ສອງໂຕເນາະ ຄືແປພາສາລາວກໍຄື ມາ ກັບ ເຮັດ ເທົ່ານັ້ນເນາະ. ແລ້ວຄຳມາ ວິທີການປ່ຽນຄື ປ່ຽນ く ແລ້ວເປັນ き ແລ້ວກໍບວກຄຳວ່າ ます ເຂົ້າໄປເລີຍ. ຕົວຢ່າງວ່າ 来る ແລ້ວກໍ 来ます. 来る 来ます. ວິທີສອງກໍຄືປ່ຽນ す ເປັນ し ແລ້ວບວກ ます ເຂົ້າໄປ する ແລ້ວກໍ します.